ຂ້ອຍເປັນຄົນທີ່ແບບວ່າຢ້ານໃນການທ່ຽວຄົນດຽວສຸດໆໄປເລີຍ. ທີ່ຢ້ານທີ່ສຸດກໍຄືຢ້ານບໍ່ມີເງິນຈ້າ, ບໍ່ມີເງິນຈ່າຍຄ່າລົດ, ບໍ່ມີເງິນຈ່າຍຄ່າກິນ. ໂອ້ຍ ແລ້ວຈະເຮັດຈັ່ງໃດລະບັດນີ້? ໂອເຄ ຖ້າຈັ່ງຊັ້ນເຮົາກັບບ້ານເພື່ອໄປທ່ຽວບ້ານເຮົາດີກວ່າ. ບ້ານເຮົາສະພາບມັນອາດຈະເປັນປະມານນີ້ເລີຍ, ກໍຄືງາມມາກ. ຈະເຮັດຊ່ອງຢູທູບ ຊ່ອງຕິກຕັອກ ຊ່ອງຕ່າງໆ ແຕ່ກະບໍ່ດັງ. ດຽວເຮົາຈະເອົາເງິນໃສໄປທ່ຽວ? ນີ້ແຫຼະຄືປະເດັນ ກໍຄືຕັດສິນໃຈກັບບ້ານ ເພາະວ່າບໍ່ໄດ້ເສຍຄ່າໃຊ້ຈ່າຍຫຍັງເລີຍ. ເອີຍ ບໍ່ແມ່ນ ບໍ່ໄດ້ເສຍຄ່າລົດ ແມ່ຂ້ອຍຈ່າຍໃຫ້ ຄ່າຢູ່ຄ່າກິນຟຣີທຸກຢ່າງຈ້າ. ແລະ ວິວທຳມະຊາດບ້ານເຮົາຄືແບບເພີເຟັກມາກ. ໄດ້ໄປຫຼາຍໆບ່ອນ ແຖມມາຮອດປຶບ ມີຄົນມາຕ້ອນຮັບ ມີໝາມາຕ້ອນຮັບຕັ້ງສອງໂຕນະ. ບໍ່ເຫັນກັນ 3-4 ປີ ບໍ່ເຫັນກັນຫຼາຍໆເດືອນ ກໍຍັງຈື່ກັນໄດ້ເສີຍ. ປະເດັນຄືລູກຂອງໝາຂ້ອຍຈື່ຂ້ອຍໄດ້ຈັ່ງໃດ? ຫາກະເກີດເອງ ແຕ່ຂ້ອຍມາລະກະດິກກະດິກຫາງໃສ່ໂລດ. ອັນນີ້ຈະເປັນວິວບ້ານຂ້ອຍ ແບບວ່າຂ້າງທາງກະເລີດມາກ. ອາຫານການກິນ ໝາກໄມ້ຕ່າງໆ ເຍອະແຍະອ້ອມແອ້ມຕາມເຮືອນ, ເຮືອນຄົນນີ້ ເຮືອນຄົນນັ້ນ ກິນໄດ້ສະບາຍເລີຍຈ້າ. ແລະ ຕໍ່ມາຈະເປັນວິວກາງຄືນ ຄືງາມແຮງ ເພາະວ່າຈະເຫັນໄດ້ຊັດເລີຍ ທັງດາວ ທັງເດືອນຕ່າງໆ ສວຍເລີດມາກແມ່. ແຕ່ທີ່ສຳຄັນ ເສຍດາຍທີ່ອາກາດໜາວມາກ ແລະ ເຮົາກໍບໍ່ໄດ້ເອົາເສື້ອແຂນຍາວໜາກັບບ້ານໄປນຳເລີຍ. ໂອ້ຍ ຜິດຫວັງກັບຕົວເອງຈັງ. ແຕ່ອາກາດໜາວກໍເປັນຂໍ້ເສຍ ແຕ່ຂໍ້ດີກໍຄືວິວອາກາດໜາວສວຍງາມແຮງ ເພາະວ່າເວລາເຮົາໄປກາງທາງແມ່ນບໍ່ ຈະມີນ້ຳໝອກເນາະ ນ້ຳໝອກຄຸມທາງໄປເລີຍຈ້າ. ແລ້ວກໍເຮົາຈະເບິ່ງເຫັນວິວແບບແປກຕາໄດ້ ທັງທີ່ເຮົາຢູ່ໃນເມືອງດົນຫັ້ນນາ ຢູ່ໃນເມືອງເປັນຈຳນວນມາກ ແລ້ວກໍກັບໄປບ້ານນອກອີກ ແລ້ວມັນກໍໃຫ້ຄວາມຮູ້ສຶກແບບມັນງາມອະ ງາມແຮງອະ. ເບິ່ງອີ່ຫຍັງກໍຄືຫຼົງໄປໝົດຈ້າ. ຢາກກິນເຂົ້າກໍໄປຫາເກັບຜັກຢູ່ທົ່ງນາມາສຸບ ໄປຫາຫອຍຫາປາມາກິນ. ຢາກກິນໝາກໄມ້ກໍໄປຊອກລັກຂຶ້ນເອົາ. ເລີດກວ່ານີ້ບໍ່ມີອີກແລ້ວຈ້າ. ໄປທ່ຽວໃສຈະໄດ້ແບບນີ້ກ່ອນ. ຢາກທ່ຽວ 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 ແຕ່ບໍ່ມີເງິນ.